ພິທີມອບຮັບເຕົາປະຢັດພະລັງງານໃຫ້ແກ່ປະຊາຊົນ 34 ບ້ານຂອງເມືອງຊະນະສົມບູນ ພາຍໃຕ້ການຊ່ວຍເຫຼືອຂອງໂຄງການຊິບໂກ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 26 ພຶດສະພານີ້, ອົງການກາແດງແຂວງ ໄດ້ສົມທົບກັບອົງການປົກຄອງເມືອງຊະນະສົມບູນ ໄດ້ຈັດພິທີມອບຮັບເຕົາປະຢັດພະລັງງານໃຫ້ແກ່ປະຊາຊົນພາຍໃນເມືອງຊະນະສົມບູນ ພາຍໃຕ້ການຊ່ວຍເຫຼືອລ້າຈາກໂຄງການຊິບໂກ ສາທາລະນະລັດສັງຄົມນິຍົມຫວຽດນາມ. ພິທີມອບຮັບດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນຂອງເມືອງ. ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ທ່ານ ວິໄລສັກ ບຸບຜາສາລີ ຫົວໜ້າຂະແໜງໂຄສະນາຂົນຂວາຍຊອກແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ ອົງການກາແດງແຂວງຈຳປາສັກ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂອງແຂວງ, ປະທານຄະນະກຳມະການປົກຄອງຕາແສງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນບ້ານເປົ້າໝາຍເຂົ້າຮ່ວມ. ໃນໂອກາດນີ້, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນໃນພິທີ. ປັດຈຸບັນ, ການນຳໃຊ້ພະລັງງານຢ່າງມີປະສິດທິພາບ ແລະ ການປົກປັກຮັກສາສິ່ງແວດລ້ອມ ແມ່ນມີຄວາມສຳຄັນ. ພໍ່ແມ່ປະຊາຊົນສ່ວນໃຫຍ່ຈະນຳໃຊ້ຟືນ ແລະ ຖ່ານເປັນເຊື້ອໄຟເຂົ້າໃນການປຸງແຕ່ງອາຫານໃນຊີວິດປະຈຳວັນ, ເຊິ່ງໃນບາງຄັ້ງກໍສ້າງມົນລະພິດທາງຄວັນໄຟທີ່ສົ່ງຜົນກະທົບໂດຍກົງຕໍ່ສຸຂະພາບ ແລະ ຍັງເປັນການສິ້ນເປືອງຊັບພະຍາກອນປ່າໄມ້. ຍ້ອນສາເຫດຄືແນວນັ້ນ, ອົງການກາແດງແຫ່ງຊາດລາວຈຶ່ງໄດ້ຮ່ວມມືກັບສະພາກາແດງປະເທດຫວຽດນາມ ແລະ ໂຄງການຊິບໂກ ຈັດຕັ້ງໂຄງການຊ່ວຍເຫຼືອລ້ານີ້ຂຶ້ນ, ໂດຍມອບໃຫ້ອົງການກາແດງແຂວງຈຳປາສັກນຳເອົາເຕົາປະຢັດພະລັງງານຈຳນວນ 9,260 ໜ່ວຍ, ມູນຄ່າ 115,750 ໂດລາສະຫະລັດ ມາມອບໃຫ້ແກ່ປະຊາຊົນ 34 ບ້ານພາຍໃນເມືອງຊະນະສົມບູນ. ຈຸດປະສົງແມ່ນເພື່ອແນໃສ່ຫຼຸດຜ່ອນຄ່າໃຊ້ຈ່າຍໃນຊີວິດປະຈຳວັນຂອງພໍ່ແມ່ປະຊາຊົນ, ໂດຍສະເພາະແມ່ນການຫຼຸດຜ່ອນການນຳໃຊ້ຟືນ ຫຼື ຖ່ານ. ພິເສດ, ເຕົາໄຟປະຢັດນີ້ຍັງໄດ້ຖືກອອກແບບມາໃຫ້ມີຄວັນໜ້ອຍ, ເຮັດໃຫ້ຫຼຸດຜ່ອນການສູດດົມຄວັນພິດເຂົ້າສູ່ຮ່າງກາຍ, ຫຼຸດຜ່ອນການຕັດໄມ້ທຳລາຍປ່າ ແລະ ຫຼຸດຜ່ອນການປ່ອຍກາສເຮືອນແກ້ວອີກດ້ວຍ. ພາຍໃນພິທີກໍໄດ້ມີການຮັບຊົມການແນະນຳເຕັກນິກວິທີການນຳໃຊ້ເຕົາປະຢັດພະລັງງານໃຫ້ຖືກຕ້ອງຕາມຫຼັກການ, ພ້ອມທັງມອບຮັບເຕົາປະຢັດພະລັງງານໃຫ້ປະທານຄະນະກຳມະການປົກຄອງຕາແສງ, ລວມທັງພໍ່ແມ່ປະຊາຊົນໃນຈຳນວນ 34 ບ້ານເປົ້າໝາຍຕື່ມອີກ.